ບ້ານສີຖານ. ສະບາຍດີ. ດຽວນີ້ເຮົາກໍໄດ້ອອກມາບ້ານສີຖານໃຕ້ ເມືອງຫາດຊາຍຟອງ ເມືອງຫາດຊາຍຟອງ. ມາຍ່າງຫຼິ້ນກັບອັນນ່າ ອ້າຍບຣາຍ ຍ່າງຫຼິ້ນເດີ ເຈົ້າຂອງອັນນ່າ ລາຄິດເຈັນ ຢູ່ໃນເມືອງເຟຣສໂນ. ເພິ່ນມາ ຫຼັງຈາກມາທຳບຸນ ບໍລິຈາກອາຫານໃຫ້ເດັກນ້ອຍໂຮງຮຽນ ທີ່ກັບຄືນບ້ານ ແລ້ວກໍຊິໄປຕໍ່ອີກ ໄປນ້ຳຕົກ ອັນນີ້ນະ ໄປນ້ຳຕົກ. ເຊີໄພຣສ໌ເດ້ນີ້ອ້າຍ. ເອີ ເຊີໄພຣສ໌ແລ້ວ ມາເຈີຢູ່ບຸນທາດຫຼວງເນາະ ເຈີເສີຍ ບຸນທາດຫຼວງ ເຈີກັນເສີຍ ກວ້າງບໍ່ກວ້າງ ໃຫຍ່ບໍ່ໃຫຍ່ ຄົນຫຼາຍກໍຫຼາຍ ມາເຈີກັນເສີຍ. ໂອ້ ອັນນັ້ນສາວສີຖານໃຕ້ນັ້ນນະ. ໂອ້ ຍັງວ່າ ໂອ້ຍ ມັນບໍ່ຄິດບໍ່ຝັນເລີຍ ເພາະວ່າບຸນທາດຫຼວງຄົນເປັນແສນເນາະ. ເປັນຫຼາຍແສນ ແມ່ນ. ຈັ່ງໃດມາເຈີກັນໄດ້ເສີຍ. ເຫັນວ່າເຮົາມີຄອນເນັກຊັນກັນ. ແມ່ນ ແມ່ນ ມີຄອນເນັກຊັນກັນ. ນີ້ເດ້ເຮືອນນະ. ໂອ້ ອັນນີ້ເຮືອນ ນີ້ ອັນນີ້ຊິເປັນເຮືອນຂອງ ເຮືອນຂອງອັນນັ້ນ ເອື້ອຍຫຼານນະ. ໂອ້ ປ້າ ເຮືອນປ້ານະ ມາປຸກໃຫ້ເພິ່ນ ມາເຮັດໃຫ້ເພິ່ນ. ໂອ້ ວ້າວ ແລ້ວກໍເຮືອນຢູ່ແຖວນີ້ຢາກເປັນສະໄຕລ໌ຄືແບບເຮືອນສະໄໝແຕ່ກີ້ເນາະ. ແຕ່ກີ້ມັນບໍ່ມີນະ ແຕ່ກີ້ເປັນເຮືອນໄມ້ເບິດ ລ້ວນເບິດ. ບັດນີ້ເພິ່ນເຮັດເຄິ່ງໜຶ່ງໄມ້ ເຄິ່ງໜຶ່ງອັນນັ້ນ ອັນປູນ. ແຕ່ກີ້ເປັນໄມ້ເບິດ ເປັນໂບລານແທ້ໆ. ໂອ້ ແຕ່ທີນີ້ເພິ່ນປັບປຸງໃໝ່. ໂອ້ ເຮືອນແຖວນີ້ທັງລຸ່ມຊິເປັນດິນເນາະ. ດິນກ່ອນ ແລ້ວທັງເທິງຊິເປັນໄມ້ ໄມ້ເບິດ. ນີ້ ຕ້ອງລະວັງ. ເມື່ອຄືນນີ້ເດ້ ເພິ່ນຊຸມກັນນີ້ ລ້ຽງເຂົ້າ ຊຸມກັນ. ໂອ້ ຫາກໍແລ້ວ. ເບຍເບິດຮອດ 30 ລັງ 30 ລັງເບຍ. ປີໜ້າມາວ່າຊິເອົາເທົ່າໃດນ້ອງຊາຍ? 50 50 ວ່າຊັ້ນເດ້. ຄືບໍ່ເອົາ 60 ໂລດ? ບໍ່ແລ້ວ ມັນຂຶ້ນ ຕ້ອງຂຶ້ນ. ໂອ້ ຂຶ້ນແຕ່ລະປີ ແຕ່ລະປີເດ້. ມັນຕ້ອງເຮັດຈັ່ງຊັ້ນ. ປີໜ້ານີ້ເຫຼືອແລ້ວແຈກແລ້ວ ເບຍນະ ແຈກໃຫ້ພ້ອມໂລດ ຖືເມືອ 30 ແລ້ວກໍ 50 50 ແລ້ວກໍ 70 ຂຶ້ນໄປ. ເພາະເຮົາຈະໄດ້ມາເລື້ອຍໆເດ້. ແມ່ນໆໆ ນີ້ແຫຼະເຮືອນ ສະພາບເຮືອນມາຖ່າຍເອົາ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂອເຄ ໄດ້ອອກທີວີແຫຼະ. ແມ່ນ ໂທລະສັບໄປອາເມລິກາ ຄົນນ້ອຍກໍຊິໄດ້ອອກ. ນີ້ແຫຼະ ນີ້ແຫຼະ ຊຸມຊົນບ້ານເຮົາເປັນຊີ້ແຫຼະ ບ້ານເຮົານະ ຢູ່ນັ້ນນີ້ແຫຼະ. ໂອ້ ຢູ່ນີ້ ນີ້ ຍ່າງລົງ ງາມນີ້ ກໍຊິຍ່າງລົງໄປທຸກມັນກໍໄດ້. ໂອ້ ອັນນີ້ ບ້ານຫຼັງນີ້ຊິມີຈັກຫ້ອງ ຫ້ອງ ນອນ? ເປັນຫ້ອງໂຖງ ເປັນຫ້ອງໂຖງໃຫຍ່ເລີຍ. ຫ້ອງໂຖງໃຫຍ່ເນາະ ຫ້ອງໂຖງໃຫຍ່ແບບໂບລານຫັ້ນແຫຼະ. ຫ້ອງນອນນ້ອຍ ຫ້ອງນອນມີສອງຫ້ອງ. ເປັນຫ້ອງ ຫ້ອງໜຶ່ງ ເທິງໜຶ່ງ. ໂອ້ ເທົ່ານັ້ນ ໄປອັນນັ້ນແລ້ວເປັນ ເປັນຍາວໄປເລີຍ ເປັນໂຖງ ເປັນລອບບີ້ ເປັນແບບລອບບີ້ເຮົານະ. ໂອ້ ເປັນເຮືອນໂບລານເດ້ ໃຊ່ເຮືອນໂບລານ. ຈອບເບິ່ງໄດ້ບໍ່? ຈອບຂ້າງໃນ. ເຂົ້າມາ ຖ່າຍໂລດ ເຂົ້າມາ. ເບິ່ງດູ ຖ່າຍເທິງ ເພາະວ່າ ແປງໃໝ່ ເພາະວ່າຖ່າຍໃຫ້ພີ່ນ້ອງຕ່າງປະເທດເບິ່ງ ຖ່າຍ ວ່າທາງໃນນີ້ເປັນແບບໃດ. ເຂົ້າມາຖ່າຍ ເຂົ້າມາຖ່າຍໂລດ ເຂົ້າມາຖ່າຍໂລດ ເຂົ້າມາ. ເຂົ້າເບິ່ງເຮືອນໂບລານ ເບິ່ງເຮືອນໂບລານ. ມາຖ່າຍໂລດ ມາຖ່າຍໂລດ ບໍ່ເປັນຫຍັງ ເຂົ້າມາໂລດ ຖ່າຍໂລດ ບໍ່ເປັນຫຍັງ ເຂົ້າມາ ເຂົ້າມາ. ໂອ້ ນີ້ ຊິພາໄປ ບໍ່ຍາກດອກ. ໂອ້ ທາງໃນນີ້ ທາງໃນນີ້ເພິ່ນກໍໃສ່ເອຊີເນາະ. ມານີ້ ເອຊີນີ້ ມານີ້ ພາມາເບິ່ງ. ອັນນີ້ຄົນມາແຕ່ນອກນອນນີ້ຊະກ່ອນ. ລ້າງເອົາພຸ້ນນະ ຈັ່ງທັງແບບນັ້ນ ບໍ່ຍາກດອກ. ເພິ່ນຊິ ມັນໃຫ້ເຮົາຊິພາເບິ່ງ. ມືດເດ້ ຂຶ້ນເທິງວ່າ ຂຶ້ນເທິງມາເບິ່ງໂບລານເຮົາ ເຮືອນໂບລານ ໂບລານນີ້ແຫຼະ ລະວັງເດີ ເຮືອນໂບລານເຮົາ ເຮືອນໂບລານເປັນໄມ້ເບິດເດ້ນີ້. ໂອ້ ໄມ້ປວກບໍ່ກິນໄດ້ນີ້. ໄມ້ແບບປວກບໍ່ກິນ. ໂອ້ ວ້າວ ບໍ່ມີໃຜນອນດອກນີ້ນະ. ເປັນໂບລານແທ້ໆນີ້ ເຫັນບໍ່ ມີແຕ່ໄມ້ເບິດ. ໂອ້ ອັນນີ້ ອັນນັ້ນເນາະ ແບບບ້ານສີຖານໃຕ້ນີ້ ເຮືອນສ່ວນຫຼາຍຊິເປັນສະໄຕລ໌ແບບນີ້ເນາະ. ແມ່ນລະ ສະໄຕລ໌ແບບນີ້. ວ້າວ ແຕ່ໂບລານເຮົາໄດ້ຄາວແຕ່ກີ້ແບບນີ້ ເຮັດແນວນີ້ນະ. ໂບລານໄດ້ຄາວແຕ່ກີ້ເຮົາເບິດ. ແຕ່ວ່າອັນຊັ້ນເທິງນີ້ເພິ່ນຊິບໍ່ໃຊ້ແອເນາະ. ບໍ່ໃຊ້ ແລ້ວກໍບໍ່ມີໃຜຢູ່ເທິງ ມີແຕ່ຄົນນອນທາງລຸ່ມ. ໂອ້ ອອກມາເປັນ ໂອ້ ຊານ ເປັນ ງາມ ງາມ ງາມ. ຍັງຊິໄດ້ປັບປຸງໃໝ່ອີກຢູ່. ຍັງໄດ້ປັບປຸງເບິດນີ້. ວ້າວ ເຮົາ ຄືວ່າເຮົາເປັນໄມ້ທີ່ເຮົາອະນຸລັກໄວ້. ມັນຊິບໍ່ມີອີກແລ້ວ. ແມ່ນ ໆ. ໂໝດນີ້ຊິບໍ່ມີອີກແລ້ວ ຈຶ່ງວ່າເຮົາຢາກສ້ອມແປງອະນຸລັກໄວ້ພວກນີ້ນະ. ທີແລກເພິ່ນກໍຢາກໃຫ້ເປັນກໍ່ເປັນເຮືອນອັນນັ້ນ ເປັນໂມເດີນ. ແຕ່ເຂົາບໍ່ເຮັດ ເຂົາຢາກໃຫ້ເອົາໄວ້ຄືເກົ່າ. ໄວ້ຄືເກົ່າເນາະ. ປັບປຸງຄືເກົ່າ. ເປັນໄມ້ ໄມ້ດີທີ່ສຸດ ໄມ້ນີ້. ປວກບໍ່ກິນ ໄມ້ແດງ ປວກໄມ່ກິນ. ນີ້ເດີ ມັນເກືອບເຂົ້າຮອດ 100 ປີແລ້ວນີ້. 60 70 ປີແລ້ວ. ເຮືອນນີ້ນະ. FC ເຮົາໄດ້ເບິ່ງວິດີໂອນີ້ເພິ່ນກໍຊິຄິດຮອດແລ້ວ. ຄິດຮອດ ຈັ່ງວ່າເຮົາຈຶ່ງບໍ່ເຮັດຫຍັງ. ເຮັດໄວ້ຄືເກົ່ານີ້. ເປັນບ້ານອໍຣິຈິນໍເນາະ. ເອີ ແບບອໍຣິຈິນໍ ແບບໂບຮານນີ້ ເປັນຫ້ອງ ອັນນີ້ຫ້ອງໃຫຍ່ນີ້ ມີໃຜຢູ່ນະ. ຫ້ອງໃຫຍ່ ນີ້ເປັນຫ້ອງນີ້ແຫຼະ. ນີ້ ໂອ້ ໂບຮານ ໂບຮານ ແບບໂບຮານເຮົາ. ແຕ່ກີ້ເຮົາກໍເອົາມຸ້ງມາກາງນີ້ ເຫັນບໍ່? ມຸ້ງກາງ ມຸ້ງກາງ ມຸ້ງກາງເລີຍແຕ່ຄາວແຕ່ກີ້. ໂບຮານເຮົາ ເປັນແບບເຮືອນໂບຮານອັນນີ້ນະ. ບໍ່ມີ ແຕ່ກີ້ໄຟກໍບໍ່ມີນີ້. ໄຟບໍ່ມີຫຍັງບໍ່ມີນະ ມີແຕ່ໃຊ້ກະຕຽງ. ໃຊ້ກະຕຽງ ບໍ່ມີແອ ມີຫຍັງ ແບບໂບຮານເຮົານີ້. ໂອ້ ຄັກໆ. ຄັກ ມັກ ເຮົາມັກຫຼາຍອັນນີ້. ອັນນີ້ເຮົາມັກອັນນີ້. ມັກຫຼາຍອັນນີ້. ເອົາ ຕາມນັ້ນແຫຼະ. ອັນນີ້ກໍຊິເປັນຫ້ອງ ຫ້ອງເກັບເຄື່ອງ. ຫ້ອງເກັບເຄື່ອງ. ເກັບເຄື່ອງກັບຫ້ອງນອນຄືກັນ ຄັນເພິ່ນຫ້ອງນອນຄືກັນເດ. ຫ້ອງນອນຄືກັນ. ໂອ້ ເປັນຫ້ອງນອນ. ຫ້ອງນອນນີ້. ທີ່ເພິ່ນເຮັດ ໂບຮານ ໂບຮານ ສ່ວນຫຼາຍຄົນເອົາໄປເຮັດ. ຄັກຫຼາຍ. ລະວັງເດີ ສັ່ນເດ້ ຄັນໄດສັ່ນເດ້. ເຮົາໄປເບິ່ງທາງຫຼັງມັນ. ເບິ່ງອັນທາງຫຼັງ ຍ່າງເບິ່ງ. ສັ່ນເດ້ ຢູ່ໄດ້ໃນຫ້ອງແອ. ຢູ່ໄດ້ໃນຫ້ອງແອ. ຢູ່ໃນຫ້ອງແອ. ໂອ້ ເຫັນບໍ່ ບໍ່ໄຫວ ເຮົານີ້ແລ່ນອອກແລ່ນເຂົ້າ. ມານັ່ງກິນເຂົ້າ ກິນເຂົ້າ. ເຮົາແລ່ນອອກແລ່ນເຂົ້າ. ເອົາເລີຍ ເອົາເລີຍ ເອົາຕຳລາ. ມານັ່ງ ມານັ່ງກິນເຂົ້ານີ້ ເຈົ້າບໍ່ໄດ້ກິນເຂົ້າບໍ່? ມາ ເຈົ້າພັດມາ. ບໍ່ ກິນແລ້ວ ຂ້ອຍກິນເຂົ້າປຽກກ່ອນຊິມານີ້. ຢູ່ເມືອງລາວນີ້ບໍ່ໄດ້ອົດຫິວດອກ ຕື່ນມາມີໂລດ. ແມ່ນໆ ໂອ້ຍ ບ້ານເຮົາ ຢູ່ນີ້ຂອງກິນມີຕະຫຼອດ 24 ຊົ່ວໂມງ. ແມ່ນ. ຫິວມາແລ້ວກໍຍ່າງອອກບ້ານແລ້ວກໍໄດ້ກິນໂລດແຫຼະ. ຕື່ນຂຶ້ນມາ 6 ໂມງ ຂ້ອຍເຫັນມີແຕ່ 6 ໂມງໄດ້ກິນເຂົ້າແລ້ວ. Oh my god. 6 o'clock food on the table. Yeah. Every day. ໂອ້ຍ ເຂົ້າປຽກເດ້ ເຂົ້າປຽກ. If you don't exercise ຕາຍເລີຍ. ຕາຍເລີຍ. If you don't exercise ຕາຍເລີຍ. ນີ້ລະບ້ານເກີດເມືອງນອນ. ຍັງລໍແຕ່ບ້ານເນາະ. ກິນຊັ້ນກໍຄັນປ່ອຍມັນເມົາ. ລໍໃນບ້ານ. ໄປນຳກັນເບິດບໍ່ນີ້? ໄປນຳກັນເບິດຕົວະ. ດຽວຈະໄປນຳພຸ້ນນະ ລໍຢູ່ຫຼັງຄາເດີ. ອັນນີ້ ອັນນີ້ຊິເປັນບ້ານຕ່າງຫາກເນາະ ຫຼັງນີ້. ບ້ານຕ່າງຫາກ ຕິດໆກັນຫັ້ນແຫຼະ. ສະບາຍດີ. ກັນຫັ້ນລະ ແຕ່ກີ້ອັນແມ່ເຖົ້າຂອງອັນເພິ່ນ ແມ່ນາງຄຳລານີ້ກັບອັນຜົວຂອງແມ່ນີ້ ເພິ່ນຮັກແພງກັນແຕ່ກີ້ພຸ້ນ ແຕ່ພໍ່ແຕ່ແມ່ວ່າຊີ້ສາ. ໂອ້. ບັດນີ້ເຮົາເປັນລູກເປັນເຕົ້າແລ້ວກໍຮັກກັນຢູ່ຄືເກົ່າຫັ້ນລະ. ໂອ້. ຮັກກັນຢູ່ຄືເກົ່າຫັ້ນລະລູກ. ເອົາ ແມ່ຢູ່ບ້ານຫຼັງນີ້ບໍ່? ເອີ ແມ່ຢູ່ນີ້ລະ ນັ້ນແຫຼະ. ໂອ້ ຢູ່ນຳໃຜນີ້? ນຳລູກຊາຍ. ນຳລູກຊາຍ. ແມ່ຜົວຕາຍແລ້ວ ຜົວແມ່ນີ້ຕາຍແຕ່ປີ 2021 ພຸ້ນ. ໂອ້. ແລ້ວມີລູກຊາຍຜູ້ໜຶ່ງ. ໂອ້. ເຂົາໄປວຽກ ວານນີ້ເຂົາກໍຢູ່ນີ້ແຫຼະ ວານນີ້ເຂົາຢູ່ນີ້. ໝູ່ກໍກິນເບຍຢູ່ນີ້ເຕັມມື້ວານນີ້ກໍໄດ້. ໂອ້. ຢູ່ກັບລູກຊາຍ. ເອົາ ແມ່ອາຍຸເທົ່າໃດລະ? 77 ຢູ່ນີ້ລະ. 77. 77. ໂອ້. ຈັ່ງວ່າຢູ່ດີມີແຮງຢູ່ ແມ່ບໍ່ໄດ້ໄປອອກກຳລັງກາຍ ບໍ່ໄດ້ໄປເຮັດຫຍັງ. ແຕ່ກີ້ຫັ້ນເຮັດແຕ່ນາກັບສວນ ແຕ່ກີ້ນະ ບັດນີ້ຜົວມາຕາຍແລ້ວ ແລ້ວລູກຫາມາໃຫ້ກິນນັ້ນລະ ແມ່ກໍບໍ່ໄດ້ໄປຫາຫຍັງລະ ຢູ່ເຮືອນຖ້າເຂົາຈັ່ງຊີ້ລະ ບໍ່ໄດ້ໄປຫຍັງ. ດີໆ ຢູ່ແບບມີຄວາມສຸກແຫຼະນີ້. ມີຄວາມສຸກແລ້ວ ແຕ່ລູກຫາໃຫ້ກິນ ເຮົາໄປບໍ່ໄດ້ແລ້ວເດ້. ໂອເຄ ເຮົາຊິຍ່າງເລາະເບິ່ງແຖວນີ້ຈັກໜ້ອຍ. ປານໃດ ແຕ່ມັນເຊື່ອງດີເນາະ ເບິດຊຸໂຕບໍ່ເຊື່ອງ ຄືມີແຕ່ໂຕເກືອບເບິດບໍ່? ນີ້ເດີ ໂຕຢູ່ໃນອ່າງ. ໂຕຢູ່ໃນອ່າງຫັ້ນ ໄກ່ຕີ. ໄກ່ຕີ ໂອ້. ທີລະລູກກັນນະ. ເປັນລູກ ຄົນພໍ່ພັນຂາຍພໍ່ ເບິ່ງເຂົາວ່າ ເບິ່ງຕີນຕົວໃດມັນເຕະດີ ຕີນມັນຕ້ອງແຕກ ແຕກຂ້າງ ອັນນີ້ມັນຕີນບໍ່ແຕກ ມັນຕ້ອງຕົກເກັດ ໃສ່ເບິ່ງ ໃສ່ເບິ່ງ ເກັດມັນບໍ່ແຕກ. ໂອ້ ເກັດບໍ່ແຕກ ເກັດມັນລຽບຈັ່ງຊີ້ ບໍ່ ຕ້ອງເກັດຊ້ອນ ແລ້ວເກັດຊ້ອນ ບາງເກັດຊ້ອນນີ້ວ່າ ໂອ້ຍ ໄປຕີນີ້ວ່າ 99% ເດ້ ຊະນະເຂົາ. ປານເພິ່ນຮູ້ຈັກ. ໂອ້ ມັນມີຊ້ອນເດ້ ມັນລຽບ ມັນລຽບ ລຽບງາມ ບໍ່ໄດ້ ມັນຕ້ອງມີຊ້ອນມາອີກ ຄືຕີນ professional extra skill. Extra skill. ແປວ່າເກັ່ງບໍ່? ເກັ່ງ ຊ້ອນໂດຍມັນຕີເກັ່ງ ເພາະຕີ ມີບໍ່ລະ? ມີ ແຕ່ລະໂຕມີບໍ່? ມີຈັກໂຕລະ? ບໍ່ໄດ້ສັງເກດເບິ່ງ. ໂອ້ ມີແຕ່ເອົາໄປຕີ. ຕ້ອງເບິ່ງໄດ໋ ຮູ້ຈັກໄດ໋. ສະເພາະລູເຊີ ສະເພາະເສຍເລີຍເນາະ. ຕ້ອງເບິ່ງໄດ໋. ໂອ້ ເພິ່ນກະລ້ຽງຫຼາຍໂຕ. ລ້ຽງເປັດນຳເນາະ. ເປັດເພິ່ນເອົາມາໃຫ້ມື້ວານນີ້. ໂອ້ ຊິໄດ້ເອົາອອກໄປໄວ້ນາຢູ່ ຢູ່ນີ້ມີແຕ່ໄກ່ຢູ່ນີ້. ໂອເຄ ເອົາໄປ ໜຶ່ງ ສອງ ສາມ ໂອ້ ບໍ່ເອົາເກີບເດີ ເກີບບໍ່ໄດ້ເລື່ອງ. ບໍ່ເປັນຫຍັງ ຕັດເອົາກໍໄດ້. ໂອເຄ ໄດ້ລະ. ນີ້ ເຈົ້າ ຕົວນີ້ງາມເນາະ ນີ້ມີຂົນຂາວ. ໂອ້ ເພິ່ນມີດິນວ່າງເດ້ຢູ່ນີ້. ເອີ ດິນວ່າງ. ໂອ້ ອັນນີ້ກະຊິຢູ່ແຖວນອກເມືອງ. ເອີ ນອກເມືອງ. ງາມແທ້ ສີເພິ່ນ. ຫຼາຍດອກ. ບ້ານເຮົາເປັນນີ້ແຫຼະ. ບ້ານນອກ ບ້ານນອກ ບ້ານໄຮ່ບ້ານນອກ. ບ້ານນອກບ້ານນາ. ບ້ານນອກບ້ານນາ. ໂອ້ ເພິ່ນກະມີກໍໄມ້ໄຜ່ເນາະ. ໂອ້ ເປັນຮົ່ມເລີຍພຸ້ນນະ. ຢູ່ແບບທຳມະຊາດ. ທາງນ້ອຍໆ ງອມຈັ່ງຊີ້ແຫຼະ. ທາງນີ້ຊິໄປຊອດໃສນີ້? ຊອດວັດ. ວັດອັນນັ້ນນະ ໜອງຄຳແສນ. ໜອງຄຳແສນ. ວັດໜອງຄຳແສນໄປນີ້. ໂອ້ ອັນນີ້ຫຼັງຄາໜອງຄຳແສນ. ຄາໂບດເພິ່ນ. ອັນນີ້ໜອງຄຳແສນ. ອັນນີ້ ດຽວເບິ່ງ. ໂອ້ ໜອງຄຳແສນ ວັດດັງເດ້. ວັດໃດໜອງຄຳແສນອັນນີ້? ໃຫຍ່ ໃຫຍ່. ວ້າວ. ແຕ່ກີ້ມີແຕ່ດິນແດງ. ແລ້ວທາງນອກນີ້ຊິເປັນໜອງເບິດເດ້ເນາະ. ເອີ ໜອງ ເປັນບຶງ ບຶງ ບຶງ ເປັນບຶງ. ເປັນບຶງ. ໂອ້ ເຮົາກໍບໍ່ເລິກປານໃດ ເຮົາກໍບໍ່ໄດ້ໃຫຍ່ຢູ່ນີ້ ເຮົາໄປໃຫຍ່ຢູ່ວຽງຈັນ ຕົວວຽງພຸ້ນເດ້. ມີແຕ່ເອື້ອຍຫຼ້າເນາະ ເພິ່ນໃຫຍ່. ເອີ ເພິ່ນແຕ່ເມຍເຮົາໃຫຍ່ຢູ່ນີ້ ເຮົາໄປໃຫຍ່ຢູ່ບ້ານຝາຍ ດົງປະລານ. ໂອ້ ໄປຢູ່ຫັ້ນ ດຽວນີ້ ໂອ້ຍ ບ້ານຝາຍ ດົງປະລານນີ້ ນັ້ນລະ ປັບປຸງຫຼາຍ ແຕ່ວ່າບໍ່ຈື່ຫຍັງລະ ຈັກອັນໃດເປັນອັນໃດ. ໄປວັດບ້ານຝາຍ ດົງປະລານ ບ່ອນເຄີຍຢູ່ກະປ່ຽນແປງໄປເບິດລະ ບໍ່ຄືແຕ່ເກົ່າ ບໍ່ຄື 50 ປີຫຼັງ. 50 ປີຫຼັງ ບໍ່ຄືລະ ຈະເລີນຫຼາຍລະບ້ານເຮົາ. ຢາກມາກໍມາເດີ ຈະເລີນຫຼາຍລະ. ມາ ມາ ມາ. ບ້ານແຖວນີ້ຊິເປັນແບບສະໄຕລ໌ດຽວກັນ ຢູ່ແບບໃກ້ໆກັນ ຕິດກັນເນາະ. ແບບບ້ານແບບນີ້ສະບາຍ ເພາະວ່າເວລາເຮົາບໍ່ຢູ່ບ້ານເນາະ ເຮົາກໍມີແບບເປັນ neighbor ເພິ່ນເບິ່ງບ້ານໃຫ້. Neighborhood ແບບນີ້ຄັກຫຼາຍ. ນີ້ກໍຊິເປັນຕະຫຼາດ. ວິດີໂອນີ້ກໍບໍ່ມີຫຍັງຫຼາຍເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ໂອ້ຍ ເປັນຕາສະອອນບ້ານຂອງເພິ່ນ. ບ້ານຢູ່ໃກ້ກັນ. ໂອເຄ ເຮົາກໍຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ຖ່າຍໃຫ້ພີ່ນ້ອງໄດ້ເບິ່ງ ແລ້ວກະຢ່າລືມຕິດຕາມໃນວິດີໂອຕໍ່ໄປເນາະ. ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.